ສະບາຍດີທຸກຄົນເນາະ, ຍິນດີເຂົ້າສູ່ຊ່ອງຂອງ Alex Trader ເນາະ, ເປັນຊ່ອງທີ່ແບ່ງປັນແນວທາງການເທຣດໂດຍການນຳໃຊ້ Bollinger Band ເນາະ ໃນການທີ່ທຸກຄົນຈະມາຫາຈຸດເທຣດ ແລ້ວກະຈຸດຫາຜົນກຳໄລໃນການເຂົ້າອໍເດີເນາະ ເຖິງສາມເສັ້ນນີ້. ສຳລັບຄົນໃດເນາະທີ່ເປັນມືໃໝ່ໃນການທີ່ຢາກຈະສຶກສາເນາະ, ອັນດັບແລກທີ່ທຸກຄົນຈະໃຊ້ ກະຄືໃຫ້ເຂົ້າມາທີ່ FX Indicator ເນາະ, ຢ່າງເຊັ່ນ ເອົານີ້ ແລ້ວພິມອັງກິດສອງໂຕ ໂຕ B ເນາະ ຕາມນີ້ເລີຍ ແລ້ວກະຈະກົດເປັນໂຕແລກເນາະ. ໂຕນີ້ຈະເປັນ ກ່ອນທີ່ເຮົາຈະນຳໃຊ້ເນາະ ຕ້ອງໄດ້ຫາຈຸດນີ້ກ່ອນເນາະ. ໂອເຄ ເມື່ອເຮົາເປີດຂຶ້ນມາໄດ້ແລ້ວ ໃນການທີ່ເຮົາຈະໃຊ້ມັນ ກະຄືມີຢູ່ສາມເສັ້ນນີ້. ສຳລັບໂຕທີໜຶ່ງ ຈະເປັນຈຸດທີ່ເປັນລາຄາຕ່ຳສຸດ ຫຼື ຄ່າສະເລ່ຍທີ່ເປັນແນວຮັບ ອາດຈະເປັນເສັ້ນສີຟ້າດ້ານລຸ່ມ ແລະ ໂຕຕໍ່ມາ ເສັ້ນທີ່ເປັນສີສົ້ມ ຈະເປັນຄ່າສະເລ່ຍລະຫວ່າງແນວຮັບ ແລະ ກະແນວຕ້ານຂອງຕະຫຼາດໂຊນນີ້ ແລະ ໂຕສຸດທ້າຍເປັນລາຄາສູງສຸດຂອງຕະຫຼາດ. ໂຕນີ້ຈະເປັນແທນໃຫ້ກັບແນວໂນ້ມໃນແນວຕ້ານເນາະ. ດຽວເຮົາມາເບິ່ງຈຸດເທຣດເນາະ ແຕ່ລະຈຸດທີ່ເຮົາຈະເຂົ້າແມ່ນເຂົ້າແບບໃດເນາະ. ສຳລັບຄົນໃດທີ່ເຂົ້າມາເບິ່ງຄລິບນີ້ ເບິ່ງຈົນຈົບແລ້ວຈະຮູ້ເຖິງຈຸດເຂົ້າເທຣດໃນແຕ່ລະຈຸດທີ່ຂ້ອຍຈະອະທິບາຍໄປ. ເຊິ່ງກ່ອນອື່ນ ຫາກວ່າມື້ໃດທີ່ເຮົາເຂົ້າຕະຫຼາດໂດຍການໃຊ້ເທັກນິກນີ້ແລ້ວ ເຫັນມັນຫຼິ້ນຢູ່ໃນກອບດ້ານລຸ່ມ ຕະຫຼາດໃນໂຊນນັ້ນມັນເປັນໄຊເວ ຫຼືວ່າມັນຫຼິ້ນສະຫຼັບ ແມ່ນເຮົາຈະຕາມແນວໂນ້ມຕະຫຼາດໄປ ແລະ ສິ່ງທີ່ບໍ່ຢາກໃຫ້ທຸກຄົນຕ້ອງເຮັດເລີຍກະຄື ຢ່າສວນຕະຫຼາດເດັດຂາດ ເມື່ອເວລາໃດທີ່ມັນຫຼິ້ນຢູ່ໃນກອບໃດກອບໜຶ່ງເນາະ ລະຫວ່າງສອງກອບນີ້ ກອບນີ້ ແລະ ກອບທີ່ມັນຫຼິ້ນ ນະ ປັດຈຸບັນນີ້. ຫາກວ່າດ້ານລຸ່ມກະຄືມັນຫຼິ້ນເປັນສາມແດງ ແລ້ວກະສາມຂຽວ, ສະນັ້ນ ຈຸດທີ່ເທຣດກະຄືເຮົາຈະຕາມໂຊນ ຫຼື ເທຣນຕະຫຼາດໄປ ແນວໂນ້ມ ນະ ປັດຈຸບັນທີ່ຕະຫຼາດຫຼິ້ນໄປ ເຮົາຈະບໍ່ຄວນສວນເທຣນເນາະ. ແຕ່ກໍລະນີກົງກັນຂ້າມ ຫາກວ່າມື້ໃດທີ່ຕະຫຼາດພະຍາຍາມຂຶ້ນກາຍຈຸດທີ່ເປັນສີສົ້ມກາງໆນີ້ຂຶ້ນໄປແລ້ວ ມັນຂຶ້ນໄປຕັດ ແນ່ນອນຈຸດນີ້ໃສ່ອິນດິເຄເຕີຂອງເຮົາເຂົ້າມາງັດເລີຍເນາະ ກະຄືຕາມບົດຮຽນເນາະ ໃນຄລິບກ່ອນໜ້ານີ້ທີ່ຂ້ອຍໄດ້ເຮັດໄປເນາະ. ຄົນໃດທີ່ຢາກເບິ່ງເນາະ ຈຸດເຂົ້າໃນໂຊນນີ້ ກະກັບໄປເບິ່ງໃນຄລິບວິດີໂອກ່ອນໜ້ານີ້ທີ່ລົງໄປເນາະ. ດຽວມາເບິ່ງຈຸດເທຣດ ຂ້ອຍຈະອະທິບາຍເນາະ ເຊິ່ງໃນການເທຣດທຸກຄັ້ງ ຖ້າວ່າຄົນໃດທີ່ຢາກມີກຳໄລ ແມ່ນຢາກແນະນຳເນາະ ໃຫ້ທຸກຄົນເນຍ ເຂົ້າເທຣດທຸກຄັ້ງແມ່ນຈະບວກກັບການ money management ກະຄືການບໍລິຫານເງິນເນາະ ເຂົ້າມາຊ່ວຍໃຫ້ມັນໄດ້ຫຼາຍທີ່ສຸດ. ເຮົາຈະເຮັດແບບໃດເພື່ອໃຫ້ເຮົາເນຍສາມາດບໍລິຫານຄວາມສ່ຽງພອດການລົງທຶນຂອງເຮົາ ໃຫ້ມັນຢູ່ໄດ້ດົນ ແລະ ສາມາດທີ່ຈະຫາຜົນກຳໄລເຮົາໄດ້ຫຼາຍທີ່ສຸດ ກະຄືເຮົາຕ້ອງໄດ້ວາງແຜນຄວາມສ່ຽງກັບມັນໃຫ້ມັນໄດ້ຫຼາຍເນາະ. ຢ່າງເຊັ່ນ ເຮົາພາດໃນອໍເດີນີ້ຈັກຫຼຽນ ແລ້ວອໍເດີຖັດໄປເຮົາຄວນໄປຈັກຫຼຽນ. ໂຕນີ້ຈະເປັນຄວາມສ່ຽງທີ່ເຮົາຕ້ອງໄດ້ໄປສຶກສາຄືນ ແລ້ວກະເຮົາຕ້ອງໄດ້ໄປເບິ່ງວ່າປະມານນີ້ ຄວາມສ່ຽງຂອງເຮົາຈຶ່ງຕ່ຳ. ໂຕນີ້ຈະເປັນບັນຫາທີ່ທຸກຄົນຈະຕ້ອງໄດ້ໄປແກ້ໄຂ. ດຽວມາເບິ່ງຈຸດເທຣດທີ່ໃຊ້ໃນການເທຣດໃນຈຸດທີ່ເປັນລາຄາຕ່ຳສຸດ ກະຄືເສັ້ນສີຟ້າດ້ານລຸ່ມນີ້. ໃຫ້ມາເບິ່ງຈຸດໃດທີ່ຂ້ອຍຈະເທຣດ ຂ້ອຍຈະໝາຍໃຫ້ທຸກຄົນໄດ້ເບິ່ງວ່າຈຸດນີ້ຄວນຊື້ຫຼືຂາຍ. ແນ່ນອນຈຸດນີ້ຈະເປັນໃນຝັ່ງບາຍຂຶ້ນ. ໃຫ້ທຸກຄົນສັງເກດເບິ່ງອະດີດໂຊນນີ້. ໃນໂຊນນີ້ນີ້ຈະເປັນຈຸດທີ່ຕະຫຼາດມີການລົງມາຕ່ຳໃນແນວໂນ້ມທີ່ເປັນລາຄາຕ່ຳ ແລະ ມີການປະຕິເສດລາຄາຂຶ້ນໄປ. ເພາະສະນັ້ນຈຸດນີ້ຈະເປັນຈຸດທີ່ແຂງແຮງຂອງຕະຫຼາດ. ເມື່ອມັນເກີດອີກໃນປັດຈຸບັນ ແນ່ນອນເຮົາຈະຕິດຕາມອະດີດ ກະຄືຕາມບົດຮຽນເຮົາເລີຍ. ດຽວມາເບິ່ງກັນເນາະວ່າຈະສາມາດຂຶ້ນໄປເຕີບໂຕບໍ່ນະ ໃນຈຸດທີ່ເທຣດມາ. ໂອ້ ຖືວ່າພາດໄປເນາະ ແຕ່ວ່າພະຍາຍາມຂຶ້ນ ອໍເດີນີ້ກະເຫຼືອຢູ່ປະມານໜ້ອຍໜຶ່ງເນາະ ຈະຜິດເປັນແທ່ງຂຽວ ແຕ່ມັນຂຶ້ນປິດບໍ່ໄດ້ ໄປປິດໃນຈຸດທີ່ເປັນແທ່ງທຽນລອດຫາງເນາະ. ກະບໍ່ເປັນຫຍັງ ເຮົາໃຊ້ການບໍລິຫານເງິນແບບທີ່ໄດ້ບອກໄປເຂົ້າມາ. ເຊິ່ງແນ່ນອນໃນການອອກໄດ້ອີກອໍເດີນີ້ເນາະ ຂ້ອຍຈະຕ້ອງໄດ້ເລືອກໄປຢູ່ 170 ຫຼຽນເນາະ. ມາເບິ່ງວ່າຜົນການທຳກຳໄລຈະເປັນແນວໃດ. ຊຶ່ງໝັ້ນໃຈວ່າມັນຈະມີໂອກາດໃນການທີ່ມັນຈະຂຶ້ນໄປຕັດກັບເສັ້ນສີສົ້ມກົງກາງນີ້ໄດ້ເລີຍເນາະ. ສຳລັບອໍເດີນີ້ ມັນຈະຂຶ້ນໄປຕັດແບບນີ້ ເພາະວ່າໃນອະດີດນີ້ ໂຊນນີ້ສາມຈຸດແລ້ວທີ່ມັນພະຍາຍາມຕັດຂຶ້ນ ຈຸດນີ້ຈຸດໜຶ່ງ ແລ້ວກະອີກຈຸດນີ້. 3 ຈຸດກັບປັດຈຸບັນນີ້ ພະຍາຍາມທີ່ຈະຂຶ້ນໄປຕັດ ຫາກວ່າຂຶ້ນຕັດໄດ້ ມີໂອກາດທີ່ມັນຈະທະລຸຂຶ້ນໄປຍາວເລີຍເນາະ. ຕົວນີ້ຈະເປັນຈຸດເທຣດ ຖືວ່າເປັນໄປໄດ້ແບບທີ່ເຮົາເຂົ້າເທຣດ ແລະ ຕາມບົດຮຽນທີ່ເຮົາໄດ້ສຶກສາມາເນາະ. ດຽວເຮົາຈະເຂົ້າໄປໃນອໍເດີຖັດໄປ. ຕົວນີ້ຈະເປັນຈຸດທີ່ເປັນແນວຮັບເນາະ ທຸກຄົນສາມາດທີ່ຈະໄປວິເຄາະເບິ່ງ ແລ້ວກະໄປນຳໃຊ້ເບິ່ງໃນຈຸດນີ້. ຫາກວ່າໃນອະດີດມັນແຂງແຮງ ຈຸດປັດຈຸບັນຕ້ອງເທຣດຕາມເນາະ ແລ້ວກະໃຊ້ການບໍລິຫານເງິນເຂົ້າໄປນຳ. ອໍເດີນີ້ແນ່ນອນ ຂ້ອຍຍັງຈະເລືອກທີ່ຈະຊື້ຂຶ້ນຕໍ່ ແລ້ວກະຈະເລືອກອອກໄປສອງລັອດອີກ ເພາະວ່າໃນຈຸດນີ້ເນາະ ຢ່າງທີ່ໄດ້ເຫັນໃນເມື່ອກີ້ເນາະ ມັນພະຍາຍາມຂຶ້ນຢູ່ຈຸດນີ້ ມັນຈະປິດເປັນແດງ ມັນປິດໄປບໍ່ໄດ້ ເພາະວ່າຕະຫຼາດທີ່ມັນລົງເນີ້ຍ ພະຍາຍາມທີ່ຈະຂຶ້ນຫາແນວຕ້ານນີ້ຫຼາຍຄັ້ງລະ. ສະນັ້ນຈຸດນີ້ຈະເປັນຈຸດຫາຜົນກຳໄລໃນຝັ່ງຊື້ຂອງເຮົາໄດ້ຫຼາຍທີ່ສຸດເນາະ. ດຽວມາເບິ່ງ ແລະ ກໍຈະເປັນຈຸດທີ່ເຮົາເຄີຍທຳກຳໄລໄດ້ຫຼາຍຈຸດພ້ອມເນາະ ໃນຈຸດນີ້. ໂອເຄ ຖືວ່າພອດເຮົາເຕີບໂຕຂຶ້ນໄປຫຼາຍເນາະ ຈາກພອດການລົງທຶນຢູ່ 200 ໃນປັດຈຸບັນກໍ 400 ກວ່າຫຼຽນເນາະ. ຫາກວ່າເຮົາຫາຈຸດເທຣດທີ່ມັນດີເນາະທຸກຄົນ ເຮົາກໍຈະມີໂອກາດໃນການສ້າງກຳໄລນີ້ຈະຫຼາຍຂຶ້ນເນາະ. ສະນັ້ນຄົນໃດທີ່ເຂົ້າມາເບິ່ງຄລິບນີ້ ແລ້ວກະລອງໄປເບິ່ງຈຸດເທຣດຂອງຂ້ອຍເບິ່ງ ແນ່ນອນຫາກວ່າມັນຫຼິ້ນກອບບໍ່ຕ້ອງສວນເທຣນ ຄືຕາມເທຣນໄປເລີຍ. ອັນນີ້ຈະເສຍລົງມາເນາະ ເພາະວ່າໃນຈຸດນີ້ເນາະ ຕະຫຼາດເນີ້ຍ ມັນຂຶ້ນໄປທະລຸຖານນີ້ໜ້ອຍໜຶ່ງເນາະ ຄືມັນມີການລົງມາຫຍໍ້ແທ່ງທຽນທີ່ເປັນສີແດງເນາະ ຄືແຮງຂາຍນີ້ເຂົ້າມາຄ່ອນຂ້າງວ່າຫຼາຍ ແທ່ງມັນປິດເຕັມເລີຍເນາະ 100% ສຳລັບແທ່ງນີ້ ວອລຸມໃນຝັ່ງຂາຍເນາະ ກໍເລີຍເລືອກທີ່ຈະເຊວລົງມາ. ຕົວນີ້ກໍເປັນຈຸດສາເຫດໜຶ່ງທີ່ເຮົາຄວນຈະຕ້ອງໄປສຶກສາກ່ຽວກັບແທ່ງທຽນ. ຫາກຄົນໃດທີ່ຍັງຫາຈຸດເທຣດດ້ວຍແທ່ງທຽນບໍ່ເປັນ ຫຼືບໍ່ຮູ້ວ່າແທ່ງທຽນລັກສະນະແບບນີ້ ມັນມີວອລຸມໃນການເຂົ້າທຳກຳໄລໃນຝັ່ງໃດຫຼາຍກ່ອນເນາະ ກໍຕ້ອງໄດ້ໄປສຶກສາພື້ນຖານ. ເລື່ອນລົງໄປໃນຄລິບກ່ອນໜ້ານີ້ເນາະ ປະມານ 10 ກວ່າຄລິບ ຫຼືວ່າ 20 ນີ້ລະ ຈະເຫັນຄລິບພື້ນຖານໃນການໃຊ້ແທ່ງທຽນທີ່ຂ້ອຍໄດ້ສອນໄປ. ດຽວຈະເປັນອໍເດີສຸດທ້າຍທີ່ເຮົາຈະໄດ້ເທຣດກັນເນາະ. ອັນນີ້ກໍຈະເລືອກອອກໃນຝັ່ງຊື້ຕໍ່ ເພາະວ່າໃນໂຊນເນີ້ຍ ມັນປິດຢູ່ໃນລາຄາກອບທີ່ມັນເປັນແນວຮັບ ດຽວຈະຕີກອບໂຊນນີ້ໃຫ້ອີກ. ຫຼາຍໆຄົນອາດຈະບໍ່ເຂົ້າໃຈເຖິງຈຸດເທຣດໃນໂຊນນີ້ຫຼາຍ ຂ້ອຍເຊື່ອວ່າຫຼາຍຄົນເລີຍທີ່ຍັງບໍ່ເຂົ້າໃຈ. ແລ້ວທຸກຄົນມາເບິ່ງກອບທີ່ຂ້ອຍຕີໄວ້ນີ້ເບິ່ງ ອາດຈະເຂົ້າໃຈຫຼາຍຂຶ້ນ. ລະຫວ່າງຈຸດນີ້ຈະເປັນຈຸດແນວຮັບທີ່ເປັນຖານອະດີດ ແລ້ວກະຈຸດນີ້ເປັນປັດຈຸບັນ. ເມື່ອໃດທີ່ມັນລົງມາຫາຈຸດແນວຮັບເກົ່າຂອງມັນ ແລະ ເປັນຈຸດທີ່ແຂງແຮງ, ສະນັ້ນຈຸດທຳກຳໄລຄືຈະຕາມໂຊນໃນອະດີດເລີຍ. ຢ່າງເຊັ່ນ ແທ່ງນີ້ເປັນແທ່ງແດງ ແລະ ແທ່ງອອກອໍເດີເປັນແທ່ງຂຽວ, ກໍຈະຕ້ອງອອກແທ່ງຂຽວຄືບາຍຂຶ້ນໄປເລີຍ. ຢ່າງປັດຈຸບັນທີ່ຂ້ອຍເທຣດມາ ກໍສາມາດມີກຳໄລເຕີບໂຕເນາະ ເກືອບເຂົ້າ 500 ຫຼຽນເນາະ. ສຳລັບຄລິບວິດີໂອນີ້ ຄົນໃດທີ່ເຂົ້າມາສຶກສາແມ່ນຂ້ອຍຢາກໃຫ້ເນັ້ນ ໜຶ່ງ ກໍຄືຫາກວ່າເຂົ້າເທຣດໂດຍການນຳໃຊ້ເທັກນິກນີ້ Bollinger Band ນີ້ແລ້ວ ພົບເຈີຕະຫຼາດທີ່ມັນຫຼິ້ນຢູ່ໃນກອບໃດກອບໜຶ່ງ, ເຮົາຈະຕາມໂຊນແນວໂນ້ມຕະຫຼາດໄປກອບນັ້ນ, ເຮົາຈະບໍ່ສວນເນາະ. ແລະ ໂຕຕໍ່ມາ, ໂຕທີສອງ ກໍຄືການ Money Management ກໍຄືບວກກັບການບໍລິຫານເງິນເຂົ້າມາ, ແລ້ວທຸກຄົນຈະມີໂອກາດໃນການສ້າງກຳໄລນີ້ເຕີບໂຕຂຶ້ນແບບຄ່ອນຂ້າງວ່າດີ ແລະ ກະສູງພ້ອມ. ໂຕນີ້ຈະເປັນບັນຫາທີສອງ ແລະ ໂຕສຸດທ້າຍ ແມ່ນຢາກໃຫ້ທຸກຄົນນີ້ວາງເປົ້າໝາຍ Stop Loss ແລ້ວກະ Take Profit ສອງຢ່າງນີ້ຈະສຳຄັນອີກເນາະ ບໍ່ແພ້ກັບໂຕທີ່ເວົ້າມາເນາະ ໜຶ່ງ ແລະ ສອງ ໂຕທີສາມນີ້ກໍສຳຄັນເນາະ. Take Profit ກັບ Stop Loss ນີ້ກໍສຳຄັນຫຼາຍ ສຳລັບຄົນໃດທີ່ເຂົ້າມາວົງການເທຣດເນາະ ຈະຮູ້ວ່າສອງຢ່າງນີ້ມັນມີຄວາມໝາຍ ແລ້ວກະມັນສຳຄັນໃນການລົງທຶນແບບໃດເນາະ. ສຳລັບຄລິບວິດີໂອນີ້ກໍຈະຝາກໄປສາມຫົວຂໍ້ໃຫ້ທຸກຄົນໄປສຶກສາເນາະ. ຝາກກົດຕິດຕາມເນາະ ແລະ ຄອມເມັນໃນຊ່ອງນີ້ໄວ້. ຫາກຄົນໃດທີ່ບໍ່ຢາກພາດຄລິບດີໆທີ່ຈະມາແບ່ງປັນໃຫ້ ແມ່ນກົດຕິດຕາມໄດ້ເລີຍເນາະ. ຫາກວ່າລົງໄປຄລິບໃໝ່ ດຽວຈະມີກະດິ່ງແຈ້ງເຕືອນໃຫ້ທຸກຄົນເຂົ້າໄປຕິດຕາມເນາະ. ສຳລັບຄລິບວິດີໂອນີ້ຂໍຕົວລາໄປກ່ອນ.